ການແກ້ໄຂບັນຫາເສດຖະກິດນີ້ ມາເບິ່ງແລ້ວໄລຍະຜ່ານມານີ້ ລັດຖະບານພວກເຮົານີ້ສຸມໃສ່ ໂດຍສະເພາະແມ່ນພະຍາຍາມດຶງດູດເອົານັກລົງທຶນຕ່າງປະເທດມາລົງທຶນ ແລະ ພວກເຮົາໃນສະມາຊິກສະພາແຫ່ງຊາດເບິ່ງສະພາບຄວາມເປັນຈິງໃນປັດຈຸບັນນີ້ ປະຊາຊົນແມ່ນພົບຂໍ້ຫຍຸ້ງຍາກ ເປັນບັນຫາເດືອດຮ້ອນພໍສົມຄວນ ບັນດາທ່ານ. ຢູ່ທຸກກິນຍາກ ປັດຈຸບັນປະຊາຊົນຢູ່ທຸກແນວໃດ? ຢູ່ທຸກຢູ່ບ່ອນວ່າ ດິນທຳການຜະລິດຂອງເຂົານີ້ໝົດ ດິນທຳການຜະລິດ ດິນໄຮ່ດິນນາບໍ່ອີ່ຫຍັງ ກໍນັບມື້ນັບໝົດໄປ. ອັນນີ້ມັນຖືວ່າເຂົາຢູ່ຍາກ. ອັນນີ້ແມ່ນບັນຫາທີ່ວ່າ ຈຸດປະສົງຂອງລັດຖະບານແຕ່ເຮົານີ້ກໍຄິດວ່າ ພວກເຮົາຊິພະຍາຍາມແກ້ໄຂເລື່ອງບັນຫາໜີ້ສິນ ແກ້ໄຂຄວາມຫຍຸ້ງຍາກຂອງເຮົາ, ແຕ່ສຸດທ້າຍໄປມາເຮົາພັດພົບເລື່ອງບັນຫາເດືອດຮ້ອນໃຫ້ປະຊາຊົນ. ນີ້ແມ່ນໜຶ່ງໃນສຽງສະທ້ອນຂອງບັນດາສະມາຊິກສະພາແຫ່ງຊາດ ທີ່ໄດ້ສະທ້ອນບັນຫາການປ່ອຍສຳປະທານທີ່ດິນຂອງພັກລັດຖະບານລາວ ໃຫ້ກັບບັນດາໂຄງການພັດທະນາຕ່າງໆ ທີ່ກຳລັງສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນໃນຫຼາຍທ້ອງຖິ່ນໃນຂອບເຂດທົ່ວປະເທດ, ບໍ່ເວັ້ນແມ່ນແຕ່ໃນເຂດເມືອງຫຼວງ. ເພາະການປ່ອຍສຳປະທານໂຄງການຕ່າງໆຂອງພັກລັດຖະບານລາວ ແມ່ນເປັນການໄປຍາດແຍ່ງເອົາພື້ນທີ່ຢູ່ອາໄສ ແລະ ພື້ນທີ່ທຳການຜະລິດຂອງປະຊາຊົນ ໄປມອບໃຫ້ກັບບັນດານາຍທຶນ ເພື່ອແລກກັບເງິນເຂົ້າຄັງງົບປະມານຂອງລັດ ທີ່ປະຊາຊົນບໍ່ອາດສາມາດປະຕິເສດໄດ້. ດັ່ງໜຶ່ງໃນໂຕຢ່າງຈາກຫຼາຍໂຄງການທີ່ປະຊາຊົນໄດ້ຮັບຜົນກະທົບຈາກຄວາມບໍ່ເປັນທຳໃນໂຄງການສຳປະທານຂອງລັດ ຄືໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ. ມາຮອດປັດຈຸບັນ, ເຖິງແມ່ນວ່າໂຄງການເສັ້ນທາງລົດໄຟລາວ-ຈີນຈະເປີດໃຫ້ບໍລິການມາຕັ້ງແຕ່ປາຍປີ 2021, ຫຼາຍຄອບຄົວທີ່ໄດ້ຮັບຜົນກະທົບກໍຍັງບໍ່ໄດ້ຮັບເງິນຄ່າຊົດເຊີຍ ແລະ ເຖິງແມ່ນວ່າຫຼາຍຄອບຄົວຈະຍອມຮັບເອົາເງິນຄ່າຊົດເຊີຍມາ ເພື່ອບໍ່ໃຫ້ມີບັນຫາກັບໂຄງການ, ເງິນທີ່ໄດ້ມາກໍຍາກທີ່ຈະຕັ້ງໂຕເພື່ອລົງຫຼັກປັກຖານໃໝ່ໄດ້. ຕໍ່ກັບແນວທາງການພັດທະນາຂອງພັກລັດຖະບານ ດ້ວຍການໃຫ້ສຳປະທານທີ່ດິນກັບນັກລົງທຶນ ເພື່ອແລກກັບເງິນລາຍຮັບເຂົ້າຄັງງົບປະມານຂອງລັດ. ລ່າສຸດ, ມີຄວາມເຄື່ອນໄຫວຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການພັດທະນາເມືອງໃໝ່ ສະມາດຊິຕີ ນະຄອນຫຼວງວຽງຈັນ ທີ່ພັກລັດຖະບານໃຫ້ສຳປະທານກັບນັກລົງທຶນໃນຕົ້ນປີ 2025 ກໍໄດ້ອອກມາໂພສລະບາຍວ່າ ນອນບໍ່ຫຼັບ ຄິດນຳລາຄາທີ່ດິນໂຄງການສະມາດຊິຕີ ຈະໃຊ້ແທນຄືນໃຫ້ຜູ້ທີ່ມີດິນໃນເຂດໂຄງການພຽງແຕ່ 10,000 ເຖິງ 30,000 ກີບຕໍ່ຕາແມັດ, ແລ້ວປະຊາຊົນຈະໄປຊື້ຢູ່ໃສໄດ້ແບບເກົ່າໃນລາຄານີ້? ເຊິ່ງເລື່ອງນີ້ໄດ້ສ້າງຜົນກະທົບຕໍ່ປະຊາຊົນບໍ່ໜ້ອຍ. ນອກຈາກຄ່າຊົດເຊີຍທີ່ໜ້ອຍນິດທີ່ບໍ່ອາດຈະນຳໄປຕັ້ງໂຕຄືນໃໝ່ໄດ້, ພື້ນທີ່ດິນທີ່ເປັນທີ່ຢູ່ອາໄສ ແລະ ເປັນພື້ນທີ່ທຳການຜະລິດຂອງປະຊາຊົນ, ທາງການລາວກໍຍັງສັ່ງຫ້າມບໍ່ໃຫ້ມີການເຄື່ອນໄຫວທີ່ອາດສົ່ງຜົນເຮັດໃຫ້ເກີດການປ່ຽນແປງໃນເຂດທີ່ດິນໂຄງການສຳປະທານ. ຕົວຢ່າງເຊັ່ນ, ຫ້າມບໍ່ໃຫ້ມີການກໍ່ສ້າງ, ຕໍ່ເຕີມ, ຂຸດດິນ, ເຮັດການຜະລິດ ຫຼື ພັດທະນາຕ່າງໆໃນເຂດໂຄງການ. ນອກຈາກນີ້, ທາງການຍັງສັ່ງຫ້າມບໍ່ໃຫ້ມີການຊື້ຂາຍ, ແລກປ່ຽນ, ມອບໂອນສິດນຳໃຊ້ທີ່ດິນໃນເຂດໂຄງການສຳປະທານອີກດ້ວຍ. ເຊິ່ງຄຳສັ່ງນີ້ສົ່ງຜົນກະທົບຕໍ່ປະຊາຊົນທີ່ເປັນເຈົ້າຂອງທີ່ດິນຫຼາຍສົມຄວນ. ສຳລັບໂຄງການພັດທະນາເມືອງທັນສະໄໝ ສະມາດຊິຕີ ນະຄອນຫຼວງວຽງຈັນ, ໂຄງການນີ້ແມ່ນເປັນຂອງບໍລິສັດກຸ່ມດວງຈະເລີນພັດທະນາກໍ່ສ້າງຈຳກັດ ທີ່ໄດ້ຮັບສັນຍາສຳປະທານກັບລັດຖະບານລາວມາຕັ້ງແຕ່ວັນທີ 19 ມີນາ 2025 ໂດຍເຂດສຳປະທານມີພື້ນທີ່ລວມ 2,900 ເຮັກຕາ, ຄອບຄຸມ 12 ໝູ່ບ້ານ ໃນສອງໂຕເມືອງຄື ເມືອງຫາດຊາຍຟອງ ແລະ ເມືອງໄຊເສດຖາ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດກັບປະເດັນ ພັກລັດຖະບານລາວປ່ອຍໂຄງການສຳປະທານໃຫ້ກັບບັນດານັກລົງທຶນ, ແຕ່ປະຊາຊົນຈຳນວນຫຼາຍພັດໄດ້ຮັບຜົນກະທົບຈາກນະໂຍບາຍຂອງພັກລັດຖະບານທີ່ເອີ້ນວ່າການພັດທະນາ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ປະເທດອື່ນດິນຖືກໂຄງການແມ່ນຊົດເຊີຍຈົນລວຍ, ສ່ວນປະເທດລາວຊົດເຊີຍຈົນທຸກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດລາວແຕ່ກ່ອນມີຜືນແຜ່ນດິນກວ້າງໃຫຍ່ໄພສານ, ແຕ່ດຽວນີ້ນັບມື້ນັບແຄບລົງຈາກຜົນກະທົບຂອງໂຄງການຕ່າງໆ, ເຮັດໃຫ້ປະຊາຊົນຂາດພື້ນທີ່ອາໄສ ແລະ ຂາດພື້ນທີ່ທຳການຜະລິດ, ເຮັດໃຫ້ປະຊາຊົນແຕ່ກ່ອນເຄີຍເຮັດນາເຮັດສວນ, ທຳການຜະລິດຕ່າງໆ, ບໍ່ມີພື້ນທີ່ທຳມາຫາກິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສົມກັບທ່ານສະມາຊິກສະພາແຫ່ງຊາດກ່າວໄວ້ວ່າ ເຊົາຊະ ອັນເຂົ້າກູເກີນ ແລ້ວມາຂີດເອົາດິນປະຊາຊົນຕາມອຳເພີໃຈ. ການສ້າງໂຄງການຊິພັດທະນານັ້ນນີ້ ໂດຍການເຂົ້າໄປກູເກີນເອີດ ໄປເບິ່ງແຜນທີ່ຢູ່ເທິງດາວທຽມມາ ແລ້ວມາຂີດເອົາດິນປະຊາຊົນນີ້ນະ. ຊິພັດທະນາອັນນັ້ນອັນນີ້ ຊິພັດທະນາແນວນັ້ນແນວນີ້ຫັ້ນນະ ມາແລ້ວ ແລ້ວກະບັງຄັບໃຫ້ທາງພາກລັດ ອອກນິຕິກຳໃຫ້. ໂຕນີ້ມັນຄວນຢຸດຄວນເຊົາບໍ່? ປະຊາຊົນເຂົາສູນເສຍພາຫະນະການຜະລິດ. ປະຊາຊົນນີ້ເຂົາກໍຕໍ່ວ່າຫຼາຍ, ເຂົາວ່າການພັດທະນາຂອງພາກລັດນີ້ ພວກເຮົາເຫັນດີເປັນເອກະພາບທີ່ສຸດ. ແຕ່ວ່າພັດທະນາມາແລ້ວ ຊີວິດການເປັນຢູ່ຂອງພວກເຮົາມັນຕ້ອງດີຂຶ້ນ, ບໍ່ແມ່ນພວກເຮົາຊິສູນເສຍພື້ນທີ່ການຜະລິດຂອງພວກເຮົາ, ເຮັດໃຫ້ພວກເຮົາທຸກໄປຕື່ມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢາກເຮັດບ່ອນໃດ ຢາກໄດ້ບ່ອນໃດ ກໍໄປໝາຍເອົາ, ບໍ່ເຫັນໃຈເຈົ້າຂອງດິນແດ່ວ່າ ເພິ່ນຢູ່ມາດົນແລ້ວ ກໍບໍ່ຢາກຍ້າຍໜີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍກໍຖືກຄືກັນ, ແຕ່ເຂົາຊິບໍ່ຊົດເຊີຍ ເພາະຖືກໄຟຟ້າແຮງສູງ, ຊິປິດຕາຍກຳແພງ, ອ້ອມບໍ່ໃຫ້ນຳໃຊ້ດິນເຈົ້າຂອງ 3-4 ໄຮ່. ເຮົາຄວນມີທາງອອກແນວໃດ? ຊິເອົາດິນໃສມາທຳມາຫາກິນ? ເປັນແນວນີ້ເບາະບ້ານເມືອງ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ດິນທີ່ຖືກໂຄງການຄວນຄິດໄລ່ໃນລາຄາຕະຫຼາດໃນການຊົດເຊີຍ ແລ້ວເພີ່ມຄ່າເສຍເວລາ, ຄ່າເສຍໂອກາດໃນການຈັດຫາທີ່ດິນບ່ອນໃໝ່ ຈຶ່ງຈະຫຼຸດຜ່ອນການຕໍ່ຕ້ານ, ສັງຄົມກໍສະຫງົບ. ບັນຫານີ້ຕ້ອງໄດ້ເພິ່ງສະມາຊິກສະພານະຄອນຫຼວງເປັນຜູ້ຊ່ວຍປະຊາຊົນເທົ່ານັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໃຫ້ປະຊາຊົນໂຮມໂຕກັນສູ້ດັນກັບສັກດິນາແບບໃໝ່ທີ່ຂູດຮີດປະຊາຊົນ. ປະຊາຊົນຕ້ອງເປັນເຈົ້າການ ແລະ ເຂັ້ມແຂງ, ສູ້ເພື່ອຄວາມຖືກຕ້ອງ ແລະ ເປັນທຳ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແມ່ນ, ລະບອບທີ່ເຮົາຢູ່ ບໍ່ແມ່ນລະບອບທີ່ຕ້ອງກົ້ມຫົວໃຫ້ນາຍທຶນ. ນາຍທຶນທີ່ມັນຂົ່ມເຫງປະຊາຊົນເຮົາ ຊິຈົ່ງມັນໄວ້ເຮັດຫຍັງ? ເຮົາສູ້ເພື່ອຄວາມຖືກຕ້ອງ, ສູ້ຮອດໃສຮອດຫັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຄົນລາວເຮົາສ່ວນຫຼາຍຍັງບໍ່ກ້າສູ້, ບໍ່ກ້າຈັບກຸ່ມກັນສູ້ເພື່ອປະໂຫຍດຂອງໂຕເອງ, ໂດຍສະເພາະເລື່ອງຂອງທີ່ດິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂໍອະນຸຍາດລົບກວນຖາມຜູ້ຮູ້ກ່ຽວກັບກົດໝາຍທີ່ດິນແດ່. ຖ້າລັດເອົາດິນຂອງປະຊາຊົນລ້າໆ, ເຮົາໃນນາມປະຊາຊົນຜູ້ອັບປະໂຫຍດ, ປະຊາຊົນຄວນຈະໄດ້ສິດຟ້ອງຮ້ອງ ຫຼື ມີໜ່ວຍງານກາງໃດແດ່ ຈະເປັນສື່ກາງແກ້ໄຂບັນຫາໃຫ້ຄວາມເປັນທຳດັ່ງກ່າວນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດລາວເຂົ້າສູ່ຍຸກຫີນ, ໂຕໃຜໂຕມັນ, ເອົາຊີວິດລອດກັນເອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມາຮອດນີ້ເຖິງບາງອ້ອແລ້ວ, ບໍ່ແປກໃຈວ່າບ້ານເມືອງມີໂຈນຫຼາຍ, ມິດສາຊີບຫຼາຍຮູບແບບ, ສາເຫດກໍຄືແບບນີ້ເອງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສະມາດຊິຕີ້ສ້າງມາເພື່ອໃຜ ແລະ ດີແນວໃດຕໍ່ປະຊາຊົນລາວ? ເຫັນຫຼາຍໂຄງການພັດທະນາ 200-300 ເຮັກຕາ ກໍຍັງສ້າງບໍ່ແລ້ວ 10 ປາຍປີ. ອັນນີ້ 2,000 ປາຍເຮັກຕາ ຄືເອົາຫຼາຍແທ້? ແລ້ວປະຊາຊົນໄດ້ຫຍັງຈາກໂຄງການນີ້? ພາກລັດໄດ້ຫຍັງຈາກໂຄງການເອກະຊົນນີ້? ແລະ ພວກເຮົາຜູ້ຮັບຜົນກະທົບ ຖ້າບໍ່ໄດ້ຮັບຄວາມເປັນທຳ, ແລ້ວທ່ານຄິດວ່າໂຄງການນີ້ຈະດຳເນີນຕໍ່ໄປໃນສັງຄົມໄດ້ບໍ່? ຂະໜາດເລີ່ມຕົ້ນກໍຍັງບໍ່ຖືກຕ້ອງແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກໍຄືຊິໄປໃນທຳນອງລົດເມດ່ວນຫັ້ນລະ, ປະຊາຊົນບໍ່ຢາກໄດ້, ແຕ່ວ່ານາຍຢາກໄດ້ ເພາະວ່າໄດ້ຄ່າອະນຸມັດ, ຄ່າລາຍເຊັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ດິນຖືກໂຄງການຢູ່ເຂດເສດຖະກິດພິເສດໄຊເສດຖາກໍຍັງງຽບກິບ, ບໍ່ມີພາກສ່ວນໃດອອກມາຊີ້ແຈງວ່າຊິຊົດເຊີຍມື້ໃດ, ເປັນ 10 ກວ່າປີລະ, ປະຊາຊົນຢາກຂາຍກໍຂາຍບໍ່ໄດ້ ຍ້ອນຄາໂຄງການ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢາກໃຫ້ຖືກເຮືອນນາຍົກເອງ ຫຼື ຍາດພີ່ນ້ອງຂອງເຂົາ ແບບດຽວກັນກັບປະຊາຊົນ, ເຂົາຈຶ່ງຊິຮູ້ຄວາມລຳບາກ, ລາຄາຢາກໃຫ້ແນວໃດກໍໃຫ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕ້ອງເກີດສົງຄາມຍາດແຍ່ງທີ່ດິນຂຶ້ນແທ້, ແບບນີ້ຊິລໍຖ້າເບິ່ງຕອນຕໍ່ໄປ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຊິເອົາແບບນີ້ຫວາ ປະເທດຊາດເຮົາ ຊິໃຫ້ຫົວໜ່ວຍທຸລະກິດ, ຫົວໝໍສ້າງຄວາມອັບປະໂຫຍດຕໍ່ຊາດບ້ານເມືອງ, ຕໍ່ປະຊາຊົນແບບນີ້ຫວາ? ຜູ້ເຮັດແທ້ທຳຈິງ ແມ່ນໝົດກຳລັງໃຈຈະພັດທະນາຊາດບ້ານເມືອງ, ນັບມື້ນັບຫຼຸດໜ້ອຍຖອຍລົງຢູ່ແລ້ວ. ຜູ້ຖືຫຼັກການ, ຜູ້ຖືຄວາມຖືກຕ້ອງ, ຖືຄວາມຍຸຕິທຳ ມາຖືກກະທຳແບບນີ້, ເຂົາຈະຢູ່ແນວໃດ, ເປັນແນວໃດ? ບາບໜັກເດີ້. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ທຸກມື້ນີ້ກໍບໍ່ຄິດວ່າປະເທດລາວຊິຈະເລີນຄືປະເທດໄທ ຫຼື ປະເທດອື່ນເຂົາດອກ, ຍ້ອນມີຜູ້ນຳແບບນີ້, ຄົນລາວໝົດສັດທາໄປດົນແລ້ວ, ເຫຼືອໄວ້ແຄ່ຄວາມເອື່ອມລະອາກັບພຶດຕິກຳ ແລະ ລະບົບເນົ່າໆຂອງລັດຖະບານ. ການສ້າງໂຄງການຊິພັດທະນານັ້ນນີ້ ໂດຍການເຂົ້າໄປ Google Earth ໄປເບິ່ງແຜນທີ່ຢູ່ເທິງດາວທຽມມາ ແລ້ວມາຂີດເອົາດິນປະຊາຊົນນີ້ນະ, ຊິພັດທະນາອັນນັ້ນອັນນີ້, ຊິພັດທະນາແນວນັ້ນແນວນີ້ຫັ້ນນະ, ມາແລ້ວ ແລ້ວກະບັງຄັບໃຫ້ທາງພາກລັດອອກນິຕິກຳໃຫ້. ໂຕນີ້ມັນຄວນຢຸດຄວນເຊົາບໍ່? ປະຊາຊົນເຂົາສູນເສຍພາຫະນະການຜະລິດ, ປະຊາຊົນນີ້ເຂົາກໍຕໍ່ວ່າຫຼາຍ, ເຂົາວ່າການພັດທະນາຂອງພາກລັດນີ້ ພວກເຮົາເຫັນດີເປັນເອກະພາບທີ່ສຸດ. ຕ່ວ່າພັດທະນາມາແລ້ວ ຊີວິດການເປັນຢູ່ຂອງພວກເຮົາມັນຕ້ອງດີຂຶ້ນ, ບໍ່ແມ່ນພວກເຮົາຊິສູນເສຍພື້ນທີ່ການຜະລິດຂອງພວກເຮົາ, ເຮັດໃຫ້ພວກເຮົາທຸກໄປຕື່ມ.